ໃນວັນທີ 26 ມີນາ 2026 ກົມກວດກາລັດ ກະຊວງການເງິນ ໄດ້ສົມທົບກັບກົມຕ້ານ ແລະ ສອບສວນການສໍ້ລາດບັງຫຼວງຂອງອົງການກວດກາແຫ່ງລັດ ຈັດກິດຈະກຳສະເຫຼີມສະຫຼອງວັນຕ້ານການສໍ້ລາດບັງຫຼວງສາກົນຄົບຮອບ 22 ປີ ວັນທີ 9 ທັນວາ 2023 ຫາວັນທີ 9 ທັນວາ 2025 ໂດຍການເປັນປະທານຂອງທ່ານ ພູວົງ ກິດຕະວົງ ກຳມະການປະຈຳພັກກະຊວງ, ປະທານຄະນະກວດກາພັກກະຊວງ, ຮອງລັດຖະມົນຕີກະຊວງການເງິນ, ມີທ່ານ ຂັນຄຳ ໄຊຍະວົງ ກຳມະການຄະນະພັກກະຊວງ, ເລຂາໜ່ວຍພັກ, ຮັກສາການຫົວໜ້າກົມກວດກາລັດ, ທ່ານ ເທບພະໄທ ພັນກາ ຮອງຫົວໜ້າກົມຕ້ານ ແລະ ສືບສວນການສໍ້ລາດບັງຫຼວງ ພ້ອມດ້ວຍແຂກຖືກເຊີນຕາງໜ້າຈາກບັນດາກົມເຂົ້າຮ່ວມ. ໃນພິທີດັ່ງກ່າວ, ຕາງໜ້າກົມຕ້ານ ແລະ ສອບສວນການສໍ້ລາດບັງຫຼວງ ໄດ້ນຳສະເໜີສີ່ເອກະສານສຳຄັນຄື ຜ່ານບົດລາຍງານວຽກງານອັນພົ້ນເດັ່ນຂອງວຽກງານການສໍ້ລາດບັງຫຼວງຂອງຂະແໜງການເງິນ, ບົດປາໄສວັນຕ້ານການສໍ້ລາດບັງຫຼວງ, ວັນສ້າງຕັ້ງອົງການກວດກາພາກລັດ ສປປ ລາວ ຄົບຮອບ 44 ປີ ວັນທີ 16 ກຸມພາ ປີ 1982 ຫາວັນທີ 16 ກຸມພາ 2026, ການຊີ້ນຳບັນຊາວຽກງານກວດກາ ແລະ ຕ້ານການສໍ້ລາດບັງຫຼວງ, ແນະນຳການແຈ້ງຊັບສິນ ແລະ ລາຍຮັບຂອງພະນັກງານ. ໃນພິທີຍັງໄດ້ມີການຖາມຕອບແລກປ່ຽນບົດຮຽນ ເພື່ອເຮັດໃຫ້ຜູ້ເຂົ້າຮ່ວມມີຄວາມຮູ້ເຂົ້າໃຈຢ່າງເລິກເຊິ່ງ, ກຳແໜ້ນບັນດາເນື້ອໃນຈິດໃຈເອກະສານສຳຄັນດັ່ງກ່າວ ເພື່ອນຳໄປຜັນຂະຫຍາຍ ແລະ ຈັດຕັ້ງປະຕິບັດໃນຂົງເຂດວຽກງານຂອງຕົນ ໃຫ້ມີປະສິດທິພາບ ແລະ ປະສິດທິຜົນສູງຂຶ້ນເລື້ອຍໆ. ໂອກາດນີ້ ທ່ານ ພູວົງ ກິດຕະວົງ ໄດ້ມີຄຳເຫັນວ່າ ພິທີດັ່ງກ່າວບໍ່ແມ່ນພຽງແຕ່ວັນໜຶ່ງທີ່ສະເຫຼີມສະຫຼອງວັນຕ້ານການສໍ້ລາດບັງຫຼວງ, ແຕ່ເປັນວັນໜຶ່ງໃຫ້ລະນຶກເຖິງໄພຄຸກຄາມທີ່ງຽບ ແຕ່ສາມາດທຳລາຍຊາດໄດ້. ການສໍ້ລາດບັງຫຼວງເປັນພະຍາດທີ່ບັ່ນທອນຄວາມສາມັກຄີພາຍໃນ, ຄວາມເຊື່ອໝັ້ນ ແລະ ຄວາມໄວ້ວາງໃຈຂອງປະຊາຊົນ, ບັ່ນທອນຄວາມເຂັ້ມແຂງຂອງເສດຖະກິດແຫ່ງຊາດ ແລະ ເປັນການປິດກັ້ນໂອກາດໃນການພັດທະນາປະເທດຊາດ. ສຳລັບ ສປປ ລາວ, ຄຳໝັ້ນສັນຍານີ້ໄດ້ສະແດງອອກຜ່ານການເຂົ້າເປັນພາຄີຂອງອະນຸສັນຍາສະຫະປະຊາຊາດ ວ່າດ້ວຍການຕ້ານການສໍ້ລາດບັງຫຼວງ. ການເຂົ້າເປັນພາຄີນີ້ບໍ່ພຽງແຕ່ເປັນພັນທະເທົ່ານັ້ນ, ແຕ່ຍັງເຮັດໃຫ້ໄດ້ຮັບເຄື່ອງມືອັນມີພະລັງ ທັງການຮ່ວມມືໃນການສືບສວນສອບສວນ, ການແລກປ່ຽນຊ່ຽວຊານ ແລະ ຂອບການເຮັດວຽກເພື່ອຕິດຕາມຊັບສິນທີ່ຖືກລັກໄປຄືນມາ. ນີ້ຄືການເພີ່ມຄວາມເຂັ້ມແຂງໃຫ້ແກ່ ສປປ ລາວ ໃນການຕໍ່ສູ້ກັບສິ່ງທ້າທາຍ. ສະນັ້ນ, ວຽກງານສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງນີ້ ເປັນວຽກງານຂອງຄະນະພັກ, ຄະນະນຳ ແລະ ພະນັກງານທັງໝົດ. ການລົງໂຄສະນາເຜີຍແຜ່ຊຸກຍູ້ໃນຄັ້ງນີ້ ເປັນບາດກ້າວທີ່ສຳຄັນໃນການຊ່ວຍໃຫ້ຄະນະກວດກາພັກກະຊວງ, ກົມກວດກາລັດ, ຄະນະກວດກາພັກຮາກຖານ ແລະ ໜ່ວຍພັກໃນການເຄື່ອນໄຫວຂອງຕົນ ແລະ ເປັນບົດຮຽນໃຫ້ແກ່ຜູ້ເຮັດວຽກງານກວດກາຫຼາຍຂຶ້ນ.